ໂອເຄ ສະບາຍດີທຸກຄົນນະ. ມື້ນີ້ກະເຂົ້າປ່າຄືເກົ່ານະທຸກຄົນ. ເຮົາບໍ່ໄດ້ມາຫຼາຍທິດເຕີບ ເພາະວ່າຝົນຕົກຊຸມື້ເລີຍ. ມາຊ່ວງນີ້ຈຶ່ງວ່າໄຄແດ່ ມັນຕົກ ມັນກະຕົກແຕ່ກາງຄືນເນາະ. ມື້ນີ້ກະຟ້າແດດແດ່ ກະເລີຍອອກມາ ມາແຕ່ສອງຄົນ. ກຳລັງຮອດຫ້ວຍ ປຽກເບິດລະ ສຽງນ້ຳມັນກະເລີຍດັງ. ຊິໄປເບິ່ງໝາກສອງຢ່າງເນາະ ທີ່ເຮົາຄິດວ່າມັນຊິຍັງມີ. ໜຶ່ງລະແມ່ນໝາກອັນນັ້ນນະ ໝາກປັງບໍ ເຂົາເອີ້ນ. ທາງນີ້ມັນຈະສຸກຫຼ້າກວ່າທາງອື່ນ. ແລ້ວກະສອງມາລະແມ່ນໝາກອັນນັ້ນ ໝາກໄມ້ຂ່າເນາະ. ບາງຕົ້ນນີ້ກະຊິສຸກລະ ເພາະວ່າແຕ່ລະປີມັນມີຕົ້ນໜຶ່ງທີ່ມັນສຸກໄວກ່ອນໝູ່ ວ່າຊັ້ນຊະ. ເຮົາກະຊິຕ່າງໄປເບິ່ງສອງໝາກນີ້ເນາະ ບໍ່ມີອັນໜຶ່ງກະອັນໜຶ່ງ. ບາງເທື່ອກະໝາກຫາດກະຊິຍັງ ແຕ່ໄປເບິ່ງນຳກັນ. ເຮົາເລາະຫ້ວຍຂຶ້ນມາກະເຈີໝາກໄມ້ຂ່ານະທຸກຄົນ ແຕ່ວ່າມັນຍັງບໍ່ທັນສຸກແຖວນີ້ ຍັງມີໜ່ວຍແດງໜ່ວຍຂຽວຢູ່ ແຕ່ວ່າຫາກມີຮອຍຫອກມາເລັມລະ ເຫັນບໍ່ ຮອຍແກະລະນີ້. ມີອີກ ຊິປະມານໂຕໜຶ່ງສອງໂຕແຫຼະ ມັນມາ ມັນໜ້າຈະມາແກະທົດສອບ. ມີຢູ່ ເຄຍແຖວນີ້. ເຮົາ ເປົ້າໝາຍເຮົາຢູ່ເທິງພຸ້ນເນາະ ເຮົາຊິໄປເບິ່ງຢູ່ທາງເທິງກ່ອນ. ຄັນບໍ່ມີແທ້ໆກະຈຳເປັນ ກະຊິໄດ້ກັບມານັ່ງນີ້ ບາງເທື່ອໄດ້ຍິງບາດໜຶ່ງສອງບາດກະເອົາໄປລະ. ເລາະຫ້ວຍມາ ມາເຈີໝາກສົມພອກອີກທຸກຄົນ ໝາກສົມພອກສຸກລະ ຫວານເດ້ ກົກນີ້ນະ. ບາງຕົ້ນນີ້ສົ້ມແຮງ ບາງຕົ້ນນີ້ຫວານ ຄືຕົ້ນນີ້ນີ້ຫວານ. ໂອ້ ຫຼາຍໆໆ ຕົກຫຼາຍຢູ່. ມີໝາກອັນນັ້ນເດ້ ໝາກຂ່າເດ້ ນີ້ ຮອຍໝາກຂ່າມັນກະກິນຄືກັນ ໄດ້ຢູ່ ໂອເຄ. ຮອຍຫອກກິນ ມັນແຫ້ງໄດ້ແຕ່ແກ່ນເນົ່າໆ. ໂອເຄ ໄດ້ຈຸດໜຶ່ງແລ້ວທຸກຄົນເອີຍ. ທຸກຄົນ ມາເຈີໝາກໄມ້ຂ່າຈຸດທີສອງ ຖືວ່າໂອເຄ ຂາວເບິດພື້ນ ໄດ້ເລື່ອງຢູ່ດອກນີ້ ເບິ່ງນີ້. ໂອເຄລະທຸກຄົນ ພຸ້ນນະ ຂອບຄຸນເລີຍ. ມີແຕ່ເປືອກມັນແກະ ນີ້ກົກມັນ ບໍ່ໃຫຍ່ດອກກົກມັນ ກົກນີ້. ດຽວຊິຊອກ ພາກັນຊອກເບິ່ງມຸມນັ່ງກ່ອນນະ. ໂອ້ ຄັກແລ້ວ ຄັກແລ້ວ ຄັກແລ້ວ. ຂໍໃຫ້ແຕ່ຟ້າເປັນໃຈ. ອາກາດກະ ໂອ້ຍ ເນາະ ອັນທີ່ບໍ່ຄັກ ພຸ້ນນະ. ມັນຊອດແລ້ວ ໂອເຄ ໂອເຄ ຂອງແທ້ແລ້ວນີ້. ເບິ່ງພື້ນພຸ້ນ. ນະ ຕອນນີ້ພວກເຮົາໄດ້ກໍໝາກສອງຈຸດແລ້ວທຸກຄົນ. ເຮົາຊິພັກຢູ່ຫັ້ນ ກໍໝາກເຮົາຊິເຝົ້າຫັ້ນຢູ່ເທິງນະ ແລ້ວກໍໝາກອີກກົກໜຶ່ງແມ່ນໝາກສົມຮອກ ໂຕເຫັນມານຳທາງຢູ່ລຸ່ມຫັ້ນເນາະ ບໍ່ໄກກັນ. ເຮົາກະຊິມາຕັດໃບຕອງໄປປົກເຄື່ອງປົກຂອງໄວ້ ແລ້ວກະຈຶ່ງຊິແຍກກັນໄປເຝົ້າ. ນີ້ທຸກຄົນ ຂອງແທ້ ໃບໂພນເມັ້ນ ຂົມອ່ອນໆ ເອົາມາກິນກັບລາບ ຫຼືວ່າມາແກງໃສ່ຕົວສັດນີ້ເນາະ ແຊບ. ນີ້ ມັນຊິເປັນແບບນີ້. ໂອ້ ສຸດຍອດເລີຍ ບ່ອນພັກ. ອາກາດຢາກເອົ້າໜ້ອຍໜຶ່ງ ແລະ ດຽວຊິຕັດເອົາໃບຕອງນີ້ໄປກ່ອນ. ທີ່ພັກເຮົາທຸກຄົນເອີຍ ກະຊິຜູກເປນອນຫັ້ນແຫຼະ ແຕ່ວ່າເຮົາປູໄວ້ ໄວ້ນັ່ງກິນເຂົ້າເນາະ ກັບຫ້ອງເຄື່ອງຫ້ອງຂອງ. ກະຊິຫາຫຼົວຫາຫຍັງໄວ້ ແລ້ວກະຊິເອົາແນວປົກເນາະ. ເຮົາກະບໍ່ຮູ້ວ່າອາກາດຊິເປັນແນວໃດ ມັນຮ້ອນແຮງມື້ນີ້ນະ. ກະມີແຕ່ຈັ່ງໄປລຸ້ນໄປເບິ່ງນຳກັນພຸ້ນລະ. ຫາກໍ 1 ໂມງ ເຮົາຈະບໍ່ໄປເທື່ອເນາະ ຕອນເຝົ້ານະ ກະຊິປະມານ 3 ໂມງພຸ້ນລະ ເຮົາຈຶ່ງຊິເຝົ້າ. ໄປເຝົ້າເລີຍທຸກຄົນເອີຍ. ກິນເຂົ້າ ປັ້ນເຂົ້າສວຍແລ້ວ ເຮົາຊິໄປເຝົ້າເລີຍ ເພາະວ່າບາງເທື່ອມີໂຕເລ່ນໂຕຫຍັງເຂົ້າ ເຮົາກໍຊິຍິງກະເລ່ນເດ້ເນາະ. ໄປ ໄປ ຂຶ້ນມາຊິຮອດບ່ອນເຮົາຊິນັ່ງແລ້ວທຸກຄົນ. ນີ້ ນີ້ແຫຼະ ບ່ອນເຮົາຊິນັ່ງ. ເຮົາຂຶ້ນມາແປງແລ້ວກີ້ນີ້ ແຕ່ກໍໄດ້ບໍ່ໄດ້ຖ່າຍ. ຂຶ້ນມາແປງແລ້ວ ເຮົາກໍລົງໄປກິນເຂົ້າ. ຕົ້ນໝາກ ໝາກຍັງຫຼາຍຢູ່ ແຕ່ວ່າຕຶບ ຕຶບກໍບໍ່ເປັນຫຍັງນະທຸກຄົນ ຂໍໃຫ້ແຕ່ມັນເຂົ້າ. ກັບທາງຊ້າຍນີ້ແມ່ນອັນນ່າ ກົກໝາກສົມໂຮງທຸກຄົນ ພໍດີສອງກົກຕິດກັນເລີຍ. ເອົ້າ ຍັງເມື່ອຍຢູ່ ໂອເຄລະ. ໂອເຄ ອາວຸດເຮົາຊິໃຊ້ມື້ນີ້ກໍຊິເປັນແຟັກເຕີເຮົາເນາະ ລຳເກົ່າຫັ້ນລະ ແຕ່ວ່າເຮົາປ່ຽນເລົ້າ ເອົາເລົ້າມາລອງນະທຸກຄົນ. ກະເລົ້າເສັ້ນນີ້ມີຜູ້ຈອງແລ້ວ ເລົ້າກັນພາວເວີເນາະ. ມື້ເຊົ້ານີ້ກໍໄປເບຍເປົ້າແລ້ວ ມັນຖືກດີແລ້ວທຸກຄົນ ກໍເລີຍເອົາອອກມາປາເລີຍ. ບັດອອກເມືອຈຶ່ງຊິໄດ້ຖອດສົ່ງໃຫ້ເຈົ້າຂອງເພິ່ນນະ ຜູ້ເພິ່ນຈອງ. ຖ້າເບິ່ງຜົນງານນຳກັນວ່າຊິເປັນແນວໃດ. ນີ້ ໄດ້ເລື່ອງຢູ່ ກົກໝາກ ໝາກຫ້ອຍກິນຫຼາຍສົມຄວນ ແຕ່ວ່າອາກາດນີ້ແຫຼະ ອົບເອົ້າຂະໜາດເລີຍ. ບໍ່ຮູ້ວ່າຊິເປັນແນວໃດ. ເບິ່ງນຳກັນນະ ວ່າຊິມີເຂົ້າມາຫຼາຍປານໃດ. ເຂົ້າງົວ ຍິງຮອກເບົາຕົວໜຶ່ງນະ ຕອນນີ້ຫາກໍ 3 ໂມງແລ້ວ ຕົວໜຶ່ງມັນແລ່ນມາ ມັນຍິງຕົກ ກໍເລີຍລົງມາເອົາເລີຍ. ໃຫຍ່ຢູ່ ໃຫຍ່ເຕີບຢູ່. ໝານລະ ໂຕທຳອິດ. ໂຕທີສອງທຸກຄົນ ລົງໄປເອົາມາລະ. ໂຕນີ້ໃຫຍ່ ໃຫຍ່ກວ່າໂຕທຳອິດ. ມັນຍັງແຕ່ເວັນ ແຕ່ວ່າເວັນບໍ່ກໍບໍ່ເວັນເນາະ. 4 ໂມງ ຫາກໍ 4 ໂມງ 4 ໂມງປາຍ 2-3 ນາທີ ເຮົາກໍເລີຍລົງໄປເອົາເລີຍ ສອງໂຕ. ເຝົ້າຕໍ່ບັດນີ້ນະ. ເຮົາລົງໄປມັນຢາກສັ່ນໜ້ອຍໜຶ່ງເນາະ ກໍເລີຍເມື່ອຍ. ຕອນລົງບໍ່ເມື່ອຍ ແຕ່ວ່າບັດຍ່າງກັບຄືນຂຶ້ນມາສັ່ນໆ. ຟ້າຄຶ້ມ. ຝົນຕົກບໍ່ເຊົາເລີຍທຸກຄົນເອີຍ. ຕອນນີ້ 5 ໂມງເຄິ່ງແລ້ວ. ໄຄແຕ່ຍັງໄດ້ສອງໂຕກ່ອນຝົນຕົກ. ໂອ້ ເສຍດາຍ. ກົກໝາກປອກຄັກໆ ສຸດທ້າຍຝົນເຮັດໃສ່. ມັນເຫາະກິນຢູ່ເທິງເລີຍຄົນນະ ມັນມາຕອນຝົນເຊົາ ບໍ່ຮູ້ຊິຍິງເລີຍ ມັນຕຶບ ສ່ອງບໍ່ເຫັນ ເຫັນແຕ່ແໜ່ງໆໜ້ອຍດຽວໜຶ່ງ. ເບິ່ງ ຖ້າລັດເບິ່ງ ຄັນວ່າມັນແລ່ນລົງມານຳຕົ້ນນີ້ ບາງເທື່ອທັນຍິງກະຊິດັກຍິງເອົາຕອນມັນລົງ. ມັນມາມືດໂພດ ເພາະວ່າຝົນຕົກ. ໄດ້ນັ່ງແຕ່ເບິ່ງມັນກິນໝາກຢູ່ເທິງ ຍິງບໍ່ໄດ້ ບໍ່ເຫັນຫຸງ. ກັບມາແຄມເບິດແລ້ວທຸກຄົນເອີຍ. ດັງໄຟກໍຈັກຊິລຸກບໍ່ລຸກ. ທີ່ພັກເຮົາໄດ້ແຕ່ ສອງໂຕນີ້ແຫຼະທຸກຄົນເອີຍ ນີ້ ສອງໂຕແຕ່ສວຍພຸ້ນ. ຫຼັງຈາກຝົນຕົກແລ້ວຫັ້ນ ມີຮອກເຂົ້າມາຢູ່ ແຕ່ວ່າຫາກມືດແຮງ ມັນເຫຼື້ອມຕາ ແລ້ວກະຕື່ມກັບໃບມັນຕຶບ ມັນຂຶ້ນໄປກິນຢູ່ເທິງ ເຮົາເລີຍບໍ່ໄດ້ຍິງຊ້ຳ. ໂຕກິນຢູ່ເທິງຫັ້ນ ມັນກິນແລ້ວມັນແລ່ນລົງ ຍິງລັດບໍ່ຖືກບາດໜຶ່ງ ຈັງຫວະມັນແລ່ນຕື່ມໃສ່ກັບບໍ່ຢາກເຫັນຮຸ່ງຫັ້ນລະ. ໄດ້ແຕ່ສອງໂຕນີ້ ແລງນີ້ ທີ່ພັກເຮົາ ຫຼັງຄາໄປລະ ຈັ່ງໃດຊິຜູກເປໃສ່. ກຳລັງຊິແຕ່ງກິນທຸກຄົນເອີຍ ດັງໄຟຍາກພິລຶກ ເປັນຊົ່ວໂມງຫາກໍລຸກ. ຊິບໍ່ໄດ້ຄົວຮອກຄົວຫຍັງດອກເນາະ ມັນຊິໃຊ້ເວລາດົນ. ເຮົາຊິຕົ້ມໝີ່ມາແຕ່ເຮືອນແລ້ວ ແລ້ວກໍຊິເອົາເຂົ້າຈານກິນເລີຍ. ມື້ອື່ນເຊົ້າກໍຈຶ່ງໄປເຝົ້າແຕ່ເຊົ້າ ຄັນວ່າລົງມາໄດ້ແລ້ວກໍຈຶ່ງແຕ່ງກິນຕອນເຊົ້າ ຈຶ່ງຄ່ອຍອອກເມືອເນາະ. ແລງນີ້ເອົາແບບງ່າຍໆຊະ ຝົນກໍຮ່ຳ ບໍ່ຢາກອັນນັ້ນຫຼາຍ. ແຈ້ງທຸກຄົນເອີຍ ມາປະຈຳທີ່ລະ. ເມື່ອຄືນນີ້ຝົນບັກແຮງ ແຮງແທ້ແຮງວ່າ ປະມານຊ່ວງ 1 ໂມງນີ້ແຫຼະຝົນ. ກະບໍ່ເປັນຫຍັງເນາະ ຫຼັງຄາເຮົາ ແຕ່ວ່ານ້ຳຟົ້ງໃສ່ ມັນຕົກລົງພື້ນ ມັນຟົ້ງໃສ່ເຮົາ ປຽກໜ້ອຍໜຶ່ງ ກະບໍ່ເປັນຫຍັງ ນອນໄດ້ຢູ່. ມັນກະຫາກໍມາເຊົາຫວ່າງປະມານ 4 ໂມງນີ້ແຫຼະຝົນ. ຕອນນີ້ 5 ໂມງລະ ແຕ່ວ່າຟ້າຍັງບໍ່ແຈ້ງ. ດຽວເຮົາຊິເຝົ້າເບິ່ງນຳກັນ ວ່າຕອນເຊົ້າຊິມີມາຢູ່ບໍ່. ໂອ້ຍ ກິນຫຼາຍ ແຕ່ວ່າຄັນວ່າຟ້າແດດຟ້າແຈ້ງປົກກະຕິນີ້ກໍຄືຊິສົມຢູ່ ສົມຮອຍກິນຢູ່ ແຕ່ວ່າອັນນີ້ມັນຝົນ ມັນກະໂຕມາມັນກະມາເນາະ ໂຕບໍ່ມາມັນກະສ່ວນໃຫຍ່ຊິບໍ່ມາ. ບໍ່ມີຮອກມາຈັກໂຕທຸກຄົນເອີຍ ເຫັນແຕ່ກະເລັນ ເຫັນແຕ່ກະເລັນແລ່ນຢູ່ສີ່ຫ້າໂຕນີ້ແຫຼະ ເຂົ້າກິນຢູ່ເທິງປາຍ. ຄິດວ່າເຊົ້ານີ້ຊິມີຮອກ ບໍ່ມີຊ້ຳທຸກຄົນ. ມັນເປັນນຳຝົນນີ້ແຫຼະ ອາກາດບໍ່ດີແດ່ ແລ້ວກໍຮອຍກິນກະຊິແມ່ນຮອຍກະເລັນແດ່ ຮອຍຮອກແດ່ປົນກັນ. ຮອກກະຊິເບິ່ງກະຊິບໍ່ຫຼາຍລະເບິ່ງ ສ່ວນໃຫຍ່ຊິແມ່ນກະເລັນເດ້. ຄັນຟ້າດີກໍໜ້າຈະບໍ່ຫຼຸດ 7-8 ບາດຫຼອກນະ. ຊິລົງໄປລຸ່ມແລ້ວບັດນີ້.